ອຶບ ຮຶບ ໂອ້ ພໍດີຫີນສອງກ້ອນມັນຢູ່ໃກ້ກັນ ຖ່າຍຮູບນີ້ໄດ້ມັກເລີຍ. ຖືວ່າເປັນທຳມະຊາດດີຂະໜາດ. ຈັກຊິແມ່ນຄວາມຍາວເທົ່າໃດ ຄວາມກວ້າງເທົ່າໃດ ແຕ່ລະຫ້ອງນີ້ອາດຈະ 4 ແມັດພຸ້ນແຫຼະ 4 ແມັດ ຫຼື 5 ແມັດ. ເຈົ້າ ສະບາຍດີພີ່ນ້ອງໃນຍາມແລງໆ ມື້ນີ້ເຮົາກໍຊິພາພີ່ພານ້ອງມາຊົມວິວທຳມະຊາດຢູ່ວັດປ່າ ວັດພູແທ່ນ ພີ່ນ້ອງເອີຍ. ວັດນີ້ເພິ່ນຕັ້ງຢູ່ເນີນພູເລີຍ ຢູ່ໃນກາງດົງເລີຍເດ້ ແລະເປັນບ່ອນເຂດພູແທ່ນ ແລະຊື່ວັດເພິ່ນກໍວ່າພູແທ່ນ ແຕ່ວ່າຫ່າງຈາກບ່ອນພູແທ່ນໄປປະມານ 3-4 ຫຼັກນີ້ແຫຼະ ແຕ່ວ່າເພິ່ນກໍເລີຍຕັ້ງວ່າວັດພູແທ່ນ. ໄປ ເຮົາໄປເລາະຊົມເບິ່ງ. ນີ້ຊິເປັນກ້ອນຫີນແບບທຳມະຊາດເລີຍນະ ມີວິວດີງາມ ເປັນບໍລິເວນເດີ່ນວັດເບິດນີ້ ກວ້າງຂະໜາດໃດ. ເປັນພະລານຫີນທັງນັ້ນເລີຍ. ໂຕນີ້ເຮົາແນມເຫັນຊິເປັນເຮືອນຄົວ ຖືວ່າສ້າງນີ້ເບິດງົບປະມານບໍ່ທຳມະດາເດ້ ຫຼາຍເຕີບເດ້. ຂ້ອຍມັກວິວນີ້ແຫຼະ ຫີນກ້ອນນີ້ ຄັກອີ່ຫຼີ. ເຂົ້າໄປເບິ່ງວັດ ວັດນີ້ເປັນວັດບ້ານນາກະລຶງ ເມືອງສອງຄອນ ແຂວງສະຫວັນນະເຂດເຮົາ ແຕ່ວ່າມັນຕໍ່ເຂດກັບບ້ານເຮົາເດ້ ແລະວັດນີ້ຫ່າງຈາກບ້ານນາກະລຶງນັ້ນ ກໍຊິຫຼາຍຫຼັກກິໂລແມັດເຕີບນະ ປະມານ 10 ກວ່າຫາ 20 ພຸ້ນບໍ່ຈັກ ຫຼືວ່າຢ່າງຕ່ຳນີ້ ຂ້ອຍຄິດວ່າຄືຊິບໍ່ຫຼຸດ 10 ປາຍຫາ 20 ແຫຼະ ຫຼືວ່າປະມານ 10 ປາຍໆກິໂລແມັດນະ. ຕອນນີ້ບໍ່ເຫັນພະອາຈານເພິ່ນມາ ເພາະວ່າເພິ່ນອາດຈະໄປວຽກ ຫຼືວ່າໄປເຂົ້າບໍລິວາດບ່ອນອື່ນນະ. ແຕ່ເກົ່າມີພະເພິ່ນມາປະຈຳຢູ່ນີ້ ຍາມມື້ແລງມາໄດ້ຍິນສຽງເທດ ສຽງອັນສວດມົນອີ່ຫຍັງຕ່າງໆນີ້ ດັງເບິດທີບເລີຍ. ກຳລັງປຸກຫໍແຈກໃໝ່. ອັນນີ້ເປັນເຮືອນຄົວ ແລ້ວກໍມີແທ້ງນ້ຳໃສ່ນີ້. ແທ້ງນ້ຳນີ້ອາດຈະໃຊ້ແຜງໂຊລາເຊວ ເພາະວ່າໄຟຟ້າເຂົ້າມາບໍ່ເຖິງ ຕ້ອງໃຊ້ໂຊລາເຊວ. ໂອ້ ພີ້ ໃຊ້ໄດປັ່ນ ໃຊ້ລົດໄຖ. ຂ້ອຍຄິດວ່າແມ່ນແຜງໂຊລາເຊວ ບໍ່ແມ່ນ ໃຊ້ໄດ ໄດໜ່ວຍບັກໃຫຍ່ນີ້ ໃຊ້ລົດໄຖນາເດີນຕາມປັ່ນ. ປຸ້ນ ບໍລິເວນນັ້ນແມ່ນໝົດ ຄວາມກວ້າງນີ້ຊິຫຼາຍເຮັກຕາຢູ່. ໂຕນີ້ເປັນແທ້ງນ້ຳ ສະແດງວ່າເພິ່ນໃຊ້ໄຟ ໃຊ້ໄດ. ເປັນແທ້ງນ້ຳນະ. ຫ້ອງນ້ຳນີ້ກໍຖືວ່າສົມບູນແບບ ມີສອງ ສີ່ ຫ້າ ຫ້າຫ້ອງ. ໂຕນັ້ນຊິເປັນອ່າງອາບນ້ຳ. ໂຕນີ້ຊິເປັນຫໍແຈກ ເປັນສາລາວັດ ບໍ່ທຳມະດາເດ້ພີ່ນ້ອງ ໃຫຍ່ຂະໜາດໃດ ສ້າງໂດຍໄມ້ ນີ້ ມີແຕ່ໄມ້ຂະໜາດນີ້ ໄມ້ນີ້ເອົາເປັນລຳເປັນຕົ້ນເລີຍ. ຄົນທາງນັ້ນເປັນຫໍແຈກ ເປັນສາລາວັດປ່າ ຫຼືວ່າທີ່ພັກສົງນະ ເພິ່ນມາສ້າງອີກຫຼັງນີ້ ໃຫຍ່ອີ່ຫຼີເດ້ ເຮັດໂດຍໄມ້ເບິດ ມີແຕ່ໄມ້ທັງນັ້ນເລີຍ ກຳລັງຍົກໂຄງໄວ້. ເຮົາຊິເຂົ້າໄປເຊັກເບິ່ງ ໄປນັບເບິ່ງວ່າມັນຊິມີຈັກຕົ້ນ ຄວາມກວ້າງຄວາມຍາວນີ້ ປາໂທ້ ບໍ່ໃຫ້ເວົ້າເລີຍ ໄມ້ນີ້ ເສົານີ້ເອົາຂຶ້ນເປັນຕົ້ນເລີຍໄດ໋ ເບິດທັງລຳເລີຍ ໄມ້ຫຼອນ ເປັນໄມ້ຈິກໄມ້ແດງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ທາງຍາວນີ້ເຈັດແຖວ ທາງກວ້າງນີ້ ໜຶ່ງ ສອງ ສາມ ສີ່ ສີ່ ເຈັດ 28 ສະແດງວ່າ 28 ເສົາ ເສົາ 28 ຕົ້ນ. ໄປເບິ່ງຮູບຊົງຂອງໄມ້ແຕ່ລະຕົ້ນ ແຕ່ລະເສົາ. ໂອ້ ຂ້ອຍມັກໂຕນີ້ແຫຼະ ມັນເປັນສີກນ້ຳໄມ້ນີ້ ໄມ້ສີກນ້ຳເດ້ ແບບທຳມະຊາດເດ້ ຕັ້ງໃສ່ແທ່ນ ສີ ລົງສີແລັກນີ້ແຮງງາມ ເປັນໄມ້ສີກນ້ຳ. ໂຕນີ້ກໍໄມ້ຫຼອນເລີຍ ເປັນສີກນ້ຳ ອາດຊິແມ່ນໄມ້ແດງ ບໍ່ແມ່ນໄມ້ແດງກໍອາດຊິແມ່ນໄມ້ຈິກ. ໂອ້ ມີແຕ່ໄມ້ຫຼອນໆທັງນັ້ນເລີຍ. ຄວາມສູງນີ້ບໍ່ໃຫ້ເວົ້າອີກ. ໂອ້ ອາດຈະໃຊ້ລົດຍົກ ສ່ຳແຮງຄົນນີ້ບໍ່ໄດ້ດອກ. ສັງເກດເບິ່ງຄືຄາງມັນ ໃຫຍ່ຂະໜາດເດ້ ຄືຄາງມັນ. ອໍ ໂຕ ເພິ່ນເທຄານຍຶດໄວ້ ເພື່ອໃຫ້ມັນມີຄວາມແໜ້ນໜານະ. ອໍ ແຕ່ພຸ້ນ ໂຕໄມ້ໂຕນັ້ນເຮົາເຫັນນັ້ນ ໄມ້ສີ່ຫຼ່ຽມ ອາດຈະແມ່ນຊິເປັນດັງມັນ ເພິ່ນຊິຍົກດັງຂຶ້ນອີກ ດັງກາງຂຶ້ນເດ້. ອ້າວ ໂຕ ໄມ້ແດງເລີຍ ໄມ້ແດງຫຼອນໆທັງນັ້ນເລີຍ. ຖືວ່າເປັນທຳມະຊາດດີຂະໜາດ. ຈັກຊິແມ່ນຄວາມຍາວເທົ່າໃດ ຄວາມກວ້າງເທົ່າໃດ ແຕ່ລະຫ້ອງນີ້ອາດຈະ 4 ແມັດພຸ້ນແຫຼະ 4 ແມັດ ຫຼື 5 ແມັດ. ເບິ່ງ ໂຍບເບິ່ງ ໜຶ່ງ ສອງ ສາມ ສີ່ ສີ່ໂຍບປາຍ ສະແດງວ່າ 4 ແມັດປາຍແຕ່ລະຫ້ອງ ບໍ່ຫຼຸດ 4 ແມັດນະ. ໂອ້ ຊ່າງຜູ້ເຮັດນີ້ກໍບໍ່ທຳມະດາເລີຍ ເພື່ອບັດມັນແລ້ວນີ້ແຮ່ງຊິເປັນຕາເບິ່ງຫັ້ນນະ ວ່າແມ່ນຫໍປາສາດ. ນີ້ຊິເປັນສາລາ ຕົວນັ້ນເປັນທີ່ພັກສົງ. ເຮົາໄດ້ຍິນສຽງນ້ຳຕົກ ນ້ຳຕົກຕາດຢູ່ຫັ້ນ ເຮົາຊິຍ່າງໄປເບິ່ງ. ໂອ້ ຍ່າງມາທາງນີ້ກ່ອນ. ໂອ້ ມີແຕ່ແໜ ຈອກ ຈອກ ບໍ່ແມ່ນແໜ ຈອກ. ເພິ່ນເອົາມາປ່ອຍເຕັມໜອງເລີຍ. ຂຽວງາມຂະໜາດ ເພິ່ນເອົາມາປູກໄວ້. ໄດ້ຍິນສຽງນ້ຳຕົກຕາດທາງນັ້ນ ເຮົາຊິຍ່າງໄປເບິ່ງ. ໜໍ່ໄມ້ໂຈດນີ້ບໍ່ອຶດກິນເລີຍ. ໄດ້ຍິນສຽງນ້ຳຕົກຕາດດັງຖາດໆເດ້. ໂອ້ ນ້ຳຕົກຕາດ. ໂອ້ ເພິ່ນປ້ານເປັນຄູກັ້ນນ້ຳ. ແຕ່ວ່ານ້ຳໃສ ໄຫຼເຢັນ. ເພິ່ນໃສ່ປູນຊີເມັນນີ້ກໍ່. ໂອ້ ໂຕນີ້ມັນໄຫຼລອດພື້ນ ມັນຮົ່ວ ມັນຮົ່ວໄຫຼອອກ. ຂະໜາດມັນລົ້ນອອກ ແຕ່ໂຕນີ້ຮົ່ວ. ບ່ອນເພິ່ນຕັດນີ້ຊິເປັນຄໍຄີບ ເປັນຫີນຊົນກັນສອງຝັ່ງ ຊິປະມານເທົ່າໃດ? ອາດຊິໄດ້ແມັດໜຶ່ງນະ ຄວາມກວ້າງຂອງຄັນນີ້. ພໍດີເໝາະຄັກເລີຍ. ຄືເຫັນເຂົາເຈົ້າທ່ຽວໄປນີ້ ນີ້ ມີບ່ອນເພິ່ນໄປເລາະຊົມວິວເດ້ນີ້. ອໍ ເດ້ໜໍ່ໄມ້ ມີຄົນຫັກເອົາແລ້ວ. ອຶບ. ໂອ້ ວິວໂຕນີ້ແຮງງາມ. ໂຕຄັກອີ່ຫຼີ ໂຕ ວິວໂຕນີ້ງາມດີເດ້. ຫີນກ້ອນຕັ້ງຂຶ້ນເປັນແທ່ນ ລັກສະນະຄືພູແທ່ນ ແຕ່ວ່າໂຕນີ້ກໍແມ່ນເພິ່ນເອີ້ນພູແທ່ນ ແຕ່ວ່າບ່ອນແທ່ນມັນແທ້ໆນັ້ນ ແມ່ນຫ່າງຈາກນີ້ປະມານ 3-4 ຫຼັກ. ຖືວ່າບ່ອນເຮົາຢູ່ນີ້ກໍເປັນພູ. ໂອ້. ໂອ້ ວິວດີຫວ່າງນີ້. ໂອ້ ພໍດີຫີນສອງກ້ອນມັນຢູ່ໃກ້ກັນ ຖ່າຍຮູບນີ້ໄດ້ມັກເລີຍ. ຖືວ່າວິວດີ ເໝາະຂະໜາດບ່ອນເພິ່ນຕັ້ງວັດ ຄັກອີ່ຫຼີ ແບບມີແຕ່ທຳມະຊາດ ເປັນຫີນ ຖືວ່າເປັນພູນະ ບ່ອນເຮົາຢູ່ນີ້ກໍໄດ້ ພີ່ນ້ອງເອີຍ. ເອົ້າ ໂອເຄ ພີ່ນ້ອງເອີຍ ຖືວ່າພາພີ່ພານ້ອງເລາະຊົມເບິ່ງ ອັນນີ້ແມ່ນວັດປ່າ ວັດປ່າພູແທນ ເປັນວັດຂອງບ້ານນາກະລຶງ ເມືອງສອງຄອນ ແຂວງສະຫວັນນະເຂດ ຖືວ່າເພິ່ນມາສ້າງວັດປ່າ. ເອົ້າ ເປັນຈັ່ງໃດກໍຝາກກົດໄລກົດແຊໃຫ້ເດີ ພີ່ນ້ອງເດີ.